ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ, ຕອນນີ້ທາງຊ່ອງປະສົງເວົ້າກິນຈະພາພີ່ພານ້ອງມາເບິ່ງລຳວົງສາມັກຄີເນາະ. ຄົນລາວເຮົາ ໂອ້ຍ ພີ່ນ້ອງເພິ່ນມັກມ່ວນເດີ, ບໍ່ວ່າຊິຢູ່ທາງປະເທດລາວ ຫຼືວ່າຢູ່ທາງຕ່າງປະເທດ ທີ່ເຮົາເຫັນໃນຄລິບວິດີໂອ ແຕ່ລະຄລິບວິດີໂອເນາະ, ທາງພີ່ນ້ອງຊາວລາວເຮົາ ເພິ່ນໄປຢູ່ຕ່າງປະເທດ ເພິ່ນກໍມັກມ່ວນ ມັກມ່ວນພີ່ນ້ອງ. ເຊັ່ນກັນກັບທາງຢູ່ປະເທດລາວເຮົາກໍບໍ່ມີຫຍັງ ກໍຕຸ້ມໂຮມກັນ ສາມັກຄີກັນ ອົບອຸ່ນກັນເນາະ. ຕອນມື້ນີ້ກໍພາພີ່ມານ້ອງມາຊົມບັນຍາກາດຢູ່ທາງພາຍນອກເນາະ, ເພິ່ນກຳລັງສາມັກຄີລຳວົງກັນມ່ວນໆ ພີ່ນ້ອງເອີຍ. ບັນຍາກາດແບບນີ້ກະເຊິ່ງຫາເບິ່ງຍາກໆເນາະ, ເຊິ່ງວ່າເຮົາໄປເຫັນບັນຍາກາດທີ່ອົບອຸ່ນເນາະ, ທາງຜູ້ໃຫຍ່ເພິ່ນພາກັນຟ້ອນລຳວົງມ່ວນໆ ແບບສະໄຕລາວໆເຮົາ, ລຳວົງກະມ່ວນ. ໂອ້ຍ ຜູ້ຢືນຖ່າຍນີ້ກະໄດ້ຕິບຕະຫຼອດເນາະ, ຜູ້ໃຫຍ່ໃຈດີກະໃຫ້ຕິບຕະຫຼອດ. ມື້ນີ້ກະພາພີ່ພານ້ອງມາມ່ວນລຳວົງສາມັກຄີຢູ່ທາງບ້ານນາກະລາ ເມືອງສອງຄອນ ແຂວງສະຫວັນນະເຂດເນາະ. ເຊິ່ງມາຮັບປະທານອາຫານ ຫຼືວ່າກິນເຂົ້າຢູ່ທາງຄອບຄົວແມ່ສິລາຄອນເນາະ ກັບພໍ່ດາວອນ. ມື້ນີ້ກະຫຼັງຈາກກັບມາຈາກວຽກຈາກງານ ກະພາກັນມາສາມັກຄີກັນ ພາກັນໄປເອົາບຸນເຂົ້າເໝົາກັບມາພີ່ນ້ອງ. ເພິ່ນກະໄດ້ມີຄວາມສາມັກຄີກັນມ່ວນຊື່ນ. ໂອ້ຍ ມ່ວນແທ້ໆ ພີ່ນ້ອງເອີຍ. ມີຫຍັງກະແລ້ວແຕ່ເນາະ ທາງປະເທດລາວເຮົາ ເພິ່ນກໍມັກມ່ວນພີ່ນ້ອງ. ຟ້ອນລຳວົງສາມັກຄີກໍຖືວ່າຄວາມອົບອຸ່ນສຸດໆ ພີ່ນ້ອງ. ມ່ວນໆເນາະ. ເຮົາເບິ່ງກໍ ໂອ້ຍ ເບິ່ງຍາມໃດກໍປະທັບໃຈຍາມນັ້ນເດີພີ່ນ້ອງເອີຍ. ລຳວົງລາວເຮົາ ຖ້າໃຜໄດ້ຟ້ອນກໍຈະມ່ວນຂະໜາດພີ່ນ້ອງເອີຍ. ບໍ່ມີຫຍັງຫຼາຍ ເພິ່ນວ່າ ເພິ່ນກໍມາເປັນຄູ່ ເພິ່ນກໍຟ້ອນກັນເປັນຄູ່ ມ່ວນໆ ພີ່ນ້ອງ. ມ່ວນແຮງ ມ່ວນແຮງເນາະ. ກໍຖືວ່າເປັນລຳວົງສາມັກຄີ ທາງລາວເຮົານີ້ກໍຖືວ່າສຸດຍອດແຫຼະພີ່ນ້ອງເອີຍ. ຖ້າມີກິນເຂົ້າ ຮ່ວມວົງກັນກິນເຂົ້າກິນນ້ຳ ກໍຊິມີລຳວົງສາມັກຄີ ເພື່ອສ້າງຄວາມອົບອຸ່ນເນາະ. ຫຼັງຈາກເຮົາຮັບປະທານອາຫານແລ້ວ ກໍຈະມີການປ່ຽນ ການຜັດກັນຮ້ອງລຳທຳເພງພີ່ນ້ອງ. ໂຕໃດມັນຊິມ່ວນ ເພິ່ນວ່າດ້ວຍອາຫານເນາະ. ຫຼັງຈາກຮັບປະທານອາຫານແລ້ວກະ ໂອ້ຍ ພີ່ນ້ອງເອີຍ ອັນນີ້ສາວສອງຄອນເນາະ ມີແຕ່ຜູ້ງາມໆ ພີ່ນ້ອງ ມີແຕ່ຜູ້ງາມໆເດີ. ເພິ່ນກໍເປັນຄົນມັກມ່ວນເນາະ ສາວສອງຄອນນີ້ກໍເປັນຄົນມັກມ່ວນ. ເຮົານີ້ກະທາງເຂດບ້ານນາກະລານີ້ ຖ້າມາໄດ້ມາບ້ານໃດກໍຕ້ອງໄດ້ມາແວ່ແມ່ສິລາຄອນ ເພາະວ່າເພິ່ນເປັນຄົນທີ່ມັກມ່ວນ ແລ້ວກໍເປັນເຈົ້າພາບທີ່ໃຈດີ ໃຈດີພີ່ນ້ອງ. ເພິ່ນກໍເລີຍວ່າ ແຂກຊິໄປໃສມາໃສກໍແວ່ຮັບປະທານອາຫານຢູ່ເຮືອນເພິ່ນ. ເພິ່ນກໍມີສຽງເພງ ສຽງເພງໃຫ້ໝູ່ຄູ່ທີ່ມາຢ້ຽມມາຢາມ ຫຼືວ່າມາຮັບປະທານອາຫານນະ. ມັນມ່ວນພີ່ນ້ອງເອີຍ ມ່ວນແຮງ ມ່ວນແຮງ. ມາແວ່ແມ່ສິລາຄອນຍາມໃດກໍ ໂອ້ຍ ມ່ວນ. ເພິ່ນກໍເປັນກັນເອງ ກັນເອງເນາະ. ຖືວ່າເຮົາກະມີໂອກາດໄດ້ມາຮ່ວມງານນຳເພິ່ນ ຫຼືວ່າມາກິນເຂົ້າເຮືອນເພິ່ນພີ່ນ້ອງ. ກິນເຂົ້າແລ້ວກະມີລຳວົງສາມັກຄີ ຟ້ອນໄປມ່ວນໄປແບບລາວໆເລີຍພີ່ນ້ອງເອີຍ. ມ່ວນແຮງ ມ່ວນແຮງ. ແມ່ຄອນເພິ່ນກະທັງຢາກເສີບອາຫານໃຫ້ແຂກ ທັງຢາກຟ້ອນລຳວົງນຳກະພູດໜຶ່ງພີ່ນ້ອງ ແຈກຕິບກະພູດໜຶ່ງ ແຈກຕິບໃຫ້ນັກຮ້ອງ ເພາະວ່າທາງຜູ້ໃຫຍ່ເພິ່ນກໍຈະຜັດກັນຮ້ອງເນາະ ຮ້ອງມ່ວນຕະຫຼອດເນາະ. ຄົນລະຄູ່ລະຄູ່ ຄູ່ລະເພງສອງເພງກໍຈັດກັນໄປເນາະ. ມ່ວນໆ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ຄົນລາວເຮົາມັກມ່ວນກັນນະ ບໍ່ໄດ້ວ່າງານນ້ອຍງານໃຫຍ່ ກໍມີຄວາມສາມັກຄີ ມີລຳວົງສາມັກຄີມ່ວນໆກັນ. ຜູ້ມີນັກຮ້ອງກໍຮ້ອງກັນເອງ ມ່ວນກັນເອງ ຜູ້ມາຮ້ອງນີ້ກໍມີແຕ່ຜູ້ສຽງດີໆ ພີ່ນ້ອງ ມ່ວນໆກັນທັງນັ້ນເລີຍ. ເຮົາມີໂອກາດໄດ້ມາ ເອົາ ໃຫ້ຕິບແລ້ວແມ່ຄອນ ໂອ້ຍ ເພິ່ນກໍດຶງມາເຕັ້ນສາກ່ອນ ເພິ່ນວ່າ ຢ່າພາໄປໃຫ້ຕິບບຸນສົ່ງທອດ ເພິ່ນວ່າ ໃຫ້ຍາມໃດກໍໄດ້ດອກ ຕິບບຸນສົ່ງນະ ມາຟ້ອນກ່ອນນີ້. ອັນນີ້ກໍເພິ່ນວ່າ ເອົາ ນີ້ຈັງຫວະ ນີ້ກໍຄືແມ່ນຈັງຫວະບາສະຫຼົບ ເພິ່ນວ່າ ບາສະຫຼົບ ນີ້ກໍຟ້ອນຍາມໃດກໍງາມພີ່ນ້ອງ. ມີເອກະລັກຂອງທາງປະເທດລາວເຮົາເນາະ ກໍແມ່ນບາສະຫຼົບ. ແມ່ຄອນກໍທັງຢາກຟ້ອນໄປ ໂອ້ຍ ອ້າວ ຊິໄດ້ຖືກບໍ່ເນາະ. ໂອ້ຍ ຟ້ອນໄປ ຟ້ອນໄປກະມ່ວນໄປພີ່ນ້ອງ. ຢູ່ນັ່ງເບິ່ງນີ້ກະຍິ້ມບໍ່หุບເລີຍ ເພາະວ່າເພິ່ນສ້າງສັນບັນຍາກາດທີ່ອົບອຸ່ນ ແລ້ວກະເປັນກັນເອງ ກັນເອງເນາະ. ເຮົາກະໄດ້ມີໂອກາດໄປຮ່ວມກະມ່ວນແຮງເລີຍພີ່ນ້ອງ ມ່ວນໆ ໄປຍາມໃດກະມ່ວນຍາມນັ້ນ. ເພິ່ນກະມ່ວນຢູ່ບ່ອນວ່າເຈົ້າພາບຂອງເພິ່ນກັນເອງເດ້ພີ່ນ້ອງ ກະໃຈດີສະເໝີ. ປະທັບໃຈທີ່ສຸດ ທີ່ໄດ້ໄປແວ່ຮັບປະທານອາຫານຢູ່ທາງເຮືອນແມ່ເຈືອພອນ ເພິ່ນກະເຮັດອາຫານແຊບໆເນາະ ແຊບແຮງເລີຍ. ໂອ້ ພີ່ນ້ອງເບິ່ງໄປເບິ່ງໄປ ເບິ່ງແນວໃດກະມ່ວນຢູ່ເດີ ແຈ່ວມົງລາວ ເບິ່ງແນວໃດກະມ່ວນແນວນັ້ນ ພີ່ນ້ອງເອີຍ. ວັນນີ້ຄົນລາວມັກມ່ວນ ມັກມ່ວນອີ່ຫຼີເດີພີ່ນ້ອງ. ເພິ່ນຮັບປະທານອາຫານກິນເຂົ້າຮ່ວມກັນຍາມໃດກະມີແຫຼະ ຕ້ອງມີສຽງເພງ ຮ້ອງລຳທຳເພງ ຟ້ອນຍ່ອຍອາຫານພີ່ນ້ອງ. ນີ້ກະຄືຈັງຫວະບາສະຫຼົບ ເພາະວ່າຈັງຫວະໃດມາກະບາສະຫຼົບໄປສາກ່ອນພີ່ນ້ອງ ເພື່ອຈັງຫວະມ່ວນໆເນາະ. ເຕັ້ນກະຄືການອອກກຳລັງກາຍຢ່າງໜຶ່ງເດ້ພີ່ນ້ອງເອີຍ. ເພິ່ນຈັ່ງວ່າ ໂອ້ຍ ຫຼັງຈາກຮັບປະທານອາຫານຄົບໝູ່ຄົບຄູ່ແລ້ວ ກະຕ້ອງມີການສັງສັນສາມັກຄີ ເພື່ອເປັນທີ່ລະລຶກຄິດຮອດຄິດເຖິງກັນ. ທາງແມ່ພອນກະເອົາຟ້ອນທັງຖືກບໍ່ຖືກແດ່ ກະມ່ວນຕາມສະໄຕເວລາເນາະ. ບາສະຫຼົບມັນກະຍາວແດ່ເດ້ພີ່ນ້ອງ ສາມສີ່ເພງຊ້ອນບໍ່ໄດ້ເປັນບາສະຫຼົບເລີຍ. ມ່ວນແຮງ ມ່ວນແຮງ. ຜູ້ໃດມາປະເທດລາວກະຢ່າລືມມາຟ້ອນເນາະ ລອງເບິ່ງບາສະຫຼົບ. ຄົນລາວຄືຈັ່ງມັກແຮງແທ້ເພິ່ນວ່າ. ນີ້ກະຫຼັງຈາກນັ້ນແລ້ວເພິ່ນກະມີການມອບໃຫ້ຂອງຂວັນໃຫ້ເນາະ ເພິ່ນກະ ໂອ້ຍ ເຈ້ກັບເຮຍເພິ່ນໃຈດີຂະໜາດໃດພີ່ນ້ອງ. ແລ້ວກະມັກມ່ວນ ຄືຊິນານເຖົ້ານານແກ່ ສຸຂະພາບກະຊິດີ ຟ້ອນ ໂອ້ຍ ມ່ວນໆເນາະ ຄູ່ໄທຄູ່ລາວ. ນີ້ເພິ່ນກະບໍ່ໄດ້ຍິນສຽງເພງ ອອກມາແຕ່ລະຄົນສອງຄົນ ມ່ວນໄດ໋ພີ່ນ້ອງ. ເຮົາເຫັນໃນຫູໃນຕານີ້ກະມ່ວນ. ຫຼາຍຜູ້ຫຼາຍຄົນເພິ່ນວ່າ ອ້າວ ຄົນລາວຄືມັກມ່ວນແທ້. ບໍ່ແມ່ນແຕ່ວ່າໃນປະເທດລາວເດີ ທາງນອກປະເທດນີ້ກະເພິ່ນກະມັກມ່ວນເນາະ. ເຮົາເບິ່ງໃນໂທລະສັບນີ້ກະ ໂອ້ ບໍ່ແມ່ນຊິວ່າເປັນແຕ່ທາງປະເທດລາວເຮົາເດີ ທາງຕ່າງປະເທດເພິ່ນກະຢູ່ ເພິ່ນກະຍັງອະນຸລັກໄວ້ ຄວາມມ່ວນຄວາມຊື່ນກະຄືການຟ້ອນລຳວົງນີ້ແຫຼະພີ່ນ້ອງ. ຫຼັງຈາກຮັບປະທານອາຫານແລ້ວເນາະ ເສັດສິ້ນແລ້ວ ບໍ່ວ່າຊິເປັນງານນ້ອຍງານໃຫຍ່ ງານອີ່ຫຍັງກະແລ້ວແຕ່ ແມ່ນແຫຼະພີ່ນ້ອງ ແມ່ນແຫຼະ ສ່ວນນັ້ນແຫຼະ ເອົາລຳວົງກ່ອນນາ ຈັກຮອບ ຖືວ່າສຸດຍອດເລີຍລະພີ່ນ້ອງ ການຮັບປະທານອາຫານສາມັກຄີ. ນີ້ລຳວົງລາວ ຟ້ອນແນວໃດກະງາມໆ ພີ່ນ້ອງ ຟ້ອນຈັງຫວະຂອງເພິ່ນເນາະ. ມີຫຍັງກະ ນີ້ກະມື້ນີ້ກະບັນຍາກາດ ໂອ້ຍ ພີ່ນ້ອງເອີຍ ສຸດຍອດເລີຍ ຟ້ອນລຳວົງແຂ່ງຝົນເນາະ ຝົນຊິຕົກຟ້າຊິລົງກະຖືວ່າຄວາມສາມັກຄີກະຍັງຢູ່ພີ່ນ້ອງ. ໂອ້ ຟ້ອນລຳວົງ ເຮົາໄປງານຜູ້ໃຫຍ່ ເຮົາກະຊິເຫັນເພິ່ນຟ້ອນລຳວົງໃຫ້ເບິ່ງ ງາມເນາະ. ເບິ່ງແນວໃດກະງາມ ແນວໃດກະມ່ວນ. ຊິໄດ້ຕິບອີກແລ້ວພີ່ນ້ອງ ມັນຊິໃຫ້ຕິບເຮົາ ຫຼືຊິໃຫ້ຕິບນັກຮ້ອງ? ໂອ້ຍ ເພິ່ນໃຫ້ຕິບນັກຮ້ອງເນາະ. ມື້ນັ້ນເຮົາໄປຢືນຖ່າຍຄລິບນຳຫັ້ນກະ ໂອ້ຍ ພີ່ນ້ອງເອີຍ ຜູ້ໃຫຍ່ເພິ່ນໃຈດີຂະໜາດເລີຍ ໃຫ້ຕິບມາຕະຫຼອດ ປ້ອນມາຕະຫຼອດ ໄດ້ເກືອບ 1000 ກວ່າບາດໃນມື້ນັ້ນພີ່ນ້ອງເອີຍ. ຂອບມຸກຂອບໃຈເພິ່ນຫຼາຍໆ ຜູ້ໃຫຍ່ໃຈດີນີ້ແຫຼະພີ່ນ້ອງ ເພິ່ນວ່າ. ສ່ວນໃຫຍ່ເຮົາກະໄປງານ ມີແຕ່ຜູ້ໃຫຍ່ເນາະ ກະໄປສາຍເດັກນ້ອຍ ເພິ່ນກະຈະເຕັ້ນແຕ່ຈັງຫວະແບບອີກແບບໜຶ່ງເດ້ພີ່ນ້ອງ. ອັນນີ້ຜູ້ໃຫຍ່ເພິ່ນຟ້ອນລຳວົງນີ້ ໂອ້ຍ ງາມ ໂດຍສະເພາະສາວເມືອງສອງຄອນນີ້ ມີແຕ່ຜູ້ງາມໆ ພີ່ນ້ອງ ແອວກະດີເດີ ສາວສອງຄອນເດີນີ້ພີ່ນ້ອງ. ນີ້ເພິ່ນຢູ່ທັງບັນຍາກາດຢູ່ບ້ານນາກະລາ ແຕ່ວ່າຫຼາຍໝູ່ບ້ານເພິ່ນມາເນາະ ກະເປັນສາວເມືອງສອງຄອນແດ່ ສາວສະຫວັນນະເຂດແດ່ ກະມີແຕ່ຜູ້ມ່ວນໆແຫຼະພີ່ນ້ອງ. ມີຜູ້ມ່ວນໆ ກະມີແຕ່ຜູ້ງາມເດ້ ລຸ້ນນີ້ນີ້ມີແຕ່ຜູ້ງາມເດ້ພີ່ນ້ອງ ລຸ້ນນີ້ ທັງງາມ ທັງໃຈດີ ທັງມັກມ່ວນ. ເຮົາເບິ່ງແລ້ວກະເພີດເພີນ ສາມັກຄີລຳວົງຕະຫຼອດພີ່ນ້ອງ ບໍ່ມີຮອບ ບໍ່ມີຮອບເຈົ້າ ບໍ່ມີຮອບຂ້ອຍ ຮ້ອງເພງຕະຫຼອດ. ມີແຕ່ເພິ່ນອອກມາຟ້ອນຈົນບໍ່ໄດ້ຢຸດບໍ່ໄດ້ຢັ້ງພີ່ນ້ອງ ຈົນວ່າ ໂອ້ຍ ມ່ວນໄປໜ້າເດີ ຝົນຊິຕົກຟ້າຊິລົງກະມ່ວນ ເພິ່ນວ່າ. ນີ້ລະເພິ່ນເຮັດໃຫ້ເຫັນ ອັນນີ້ກະຄືລຳວົງລາວພີ່ນ້ອງ ລຳວົງສາມັກຄີລາວໆເຮົາ ຖືວ່າມ່ວນແຮງເລີຍເດີພີ່ນ້ອງເອີຍ. ຜູ້ໃດມາໂອກາດມາປະເທດລາວ ກະຢ່າລືມມາເບິ່ງລຳວົງເອກະລັກທາງປະເທດລາວເຮົາ. ໄປເຫັນຍາມໃດກະມ່ວນໆ ພີ່ນ້ອງເອີຍ. ຄັນໄດ້ລອງມາຟ້ອນເອງນີ້ກະແຮງລືມເລີຍ ລືມທຸກລືມໂສກ ລືມໂລກລືມໄພເລີຍພີ່ນ້ອງ ມີແຕ່ມ່ວນຢ່າງດຽວ. ນີ້ ຂ້ອຍມັກເຈ້ເພິ່ນນີ້ເນາະ ກະຊິວ່າໄດ້ກະແມ່ກັບພໍ່ເພິ່ນນີ້ລະ ກ່ຽວກັນແລ້ວພີ່ນ້ອງ ກ່ຽວກັນແລ້ວ ຈົກຕິບມາອີກແລ້ວພີ່ນ້ອງ ຈົກຕິບມາອີກແລ້ວ ຄວາມໃຈດີກະບັງເກີດພີ່ນ້ອງ. ນັ້ນ ໃຫ້ເຮົາໄດ້ຕອນນີ້ເນາະ ຂອບອົກຂອບໃຈເພິ່ນຫຼາຍໆເດີ ເຮັງໆລວຍໆ ມີສຸຂະພາບແຂງແຮງ ແຂງແຮງ ຜົວກັບເມຍເພິ່ນເນາະ. ອັນນີ້ກໍຖືວ່າຜົວກໍໃຈດີ ເມຍກໍໃຈດີເດ້ພີ່ນ້ອງ. ອັນນີ້ເພິ່ນ ນີ້ລະພີ່ນ້ອງ ເພິ່ນວ່າຜູ້ໃຫຍ່ເພິ່ນນີ້ໃຈດີ ໃຈດີ ເພິ່ນວ່າ ຖ້າເຮົາບໍ່ໄປເຫັນຜູ້ໃຫຍ່ ເພິ່ນກໍຊິວ່າ ໂຫ້ຍ ຜູ້ໃຫຍ່ໃຈບໍ່ດີເດ້ ທີ່ແທ້ຜູ້ໃຫຍ່ໃຈດີເດ້ ເພິ່ນວ່າ ໃຈດີເດ້ ເພິ່ນຈົກຕິບໃຫ້ຕະຫຼອດ ໄປຢືນຢູ່ໃນຫັ້ນກໍຫ້ອຍໄດ້ຕະຫຼອດເດ້ພີ່ນ້ອງເອີຍ. ເພິ່ນຈົກມາໃຫ້ເລື້ອຍໆ ເລື້ອຍໆເນາະ. ແຕ່ເກົ່າເຮົາໄປງານກໍ ໂອ້ຍ ໄດ້ແຕ່ນຳເພິ່ນ ນັກຮ້ອງອີ່ຫຍັງພຸ້ນນະ ເພິ່ນໄດ້ນະ ໄດ້ຮ້ອງເພງ ຮ້ອງລຳຕຳເພງ ເພິ່ນກໍຈະໃຫ້ຕິບ. ອັນນີ້ມື້ນີ້ກໍຖືວ່າມື້ໂຊກມື້ໝານເຮົາລະພີ່ນ້ອງ ເວລາເຮົາເກີດນະ ໄດ້ເທື່ອລະຮ້ອຍ ເທື່ອລະແສນເນາະ ໄດ້ເທື່ອລະຮ້ອຍກໍໄດ້ພັນກວ່າບາດນີ້ແຫຼະພີ່ນ້ອງ. ກໍເປັນມື້ໂຊກດີອີກໜຶ່ງມື້ຂອງເຮົາ. ໂອ້ ແມ່ພອນກໍ ໂອ້ຍ ທັງຢາກໄປເອົາຫາອາຫານ ທັງຢາກຟ້ອນລຳວົງ ທັງຢາກແຈກຕິບເນາະ. ເຈົ້າຂອງເຮືອນກໍໃຈດີຂະໜາດ. ອ້າວ ເຮັດພີ່ນ້ອງເຮັດ ຍາວໆກັນຕັ້ງແຕ່ເລີ່ມເຂົ້າມາ ກໍຈະເຫັນແຕ່ເພິ່ນມ່ວນກັນຕະຫຼອດເລີຍ ບໍ່ຈັກແອວ ບໍ່ຈັກຫຍັງ. ສ່ວນແມ່ຍ່າເພັດນີ້ກໍງາມຕະຫຼອດການເນາະ ແມ່ຍ່າເພັດນີ້ເນາະ ມ່ວນຍາວ ແມ່ຍ່າເພັດຍາວ ບໍ່ວ່າເພິ່ນຊິມາຈັງຫວະໃດ ແມ່ຍ່າເພັດກໍຈັດໄປ ມ່ວນຕະຫຼອດ. ໄວນີ້ເພິ່ນກໍຫາແຕ່ຄວາມສຸກນັ້ນລະພີ່ນ້ອງ. ອັນນີ້ແມ່ນກໍໃສ່ ສ່ວນນັກຮ້ອງຄົນນີ້ກໍ ໂອ້ຍ ກໍບໍ່ໄດ້ຫຼໍ່ແບບທຳມະດາພີ່ນ້ອງ ສຽງກໍດີດີເດ້ເພິ່ນຮ້ອງນະ ມ່ວນໄປໜ້າ. ໄປຢູ່ໃນຫັ້ນກໍອົດໃຈບໍ່ໄດ້ດອກພີ່ນ້ອງ ສັງສັນບັນຍາກາດຊິໄດ້ມ່ວນຫຼາຍພີ່ນ້ອງ ເປັນກັນເອງກັນເອງ ແລ້ວກໍມ່ວນໆ ບໍ່ຊ່າງຊິວ່າເນາະພີ່ນ້ອງເນາະ. ຕ້ອງມາເຈີເອງ ມາເບິ່ງບັນຍາກາດເອງ. ຂອບອົກຂອບໃຈທຸກຄົນທີ່ເຂົ້າມາທາງຊ່ອງບຸນສົ່ງເລາະກິນ ກໍຈະເຫັນແຕ່ບັນຍາກາດມ່ວນໆແບບນີ້ແຫຼະພີ່ນ້ອງເອີຍ. ມັນບັນຍາກາດທົ່ວໄປເນາະ ໂອ້ຍ ເພິ່ນກໍໄດ້ ໂອ້ຍ ກວ່າຮອດຜູ້ບ່າວ 15 ການລີລາການຮ້ອງເພງນີ້ກໍບໍ່ທຳມະດາພີ່ນ້ອງ ກໍຖືວ່າມ່ວນແຮງ. ໄດ້ຟັງແລ້ວຕ້ອງໂຍະຕ້ອງຍ້ອນຕ້ອງຟ້ອນໃສ່ສຽງລຳສຽງເພງໂລດແຫຼະພີ່ນ້ອງ. ໂອ້ ເພິ່ນກໍບໍ່ທຳມະດາເດີພີ່ນ້ອງເດີ ກໍຖືວ່າມ່ວນເຕີບໜຶ່ງເນາະ. ໂອ້ ຈັບໄມນີ້ບໍ່ໄດ້ຢາກວາງ ແນ່ນອນຂະໜາດເລີຍພີ່ນ້ອງເອີຍ. ສ່ຳຜູ້ບ່າວ 15 ຜູ້ຟ້ອນ ຟ້ອນໄດ້ຟ້ອນດີເພິ່ນວ່າ ມ່ວນຫຍັງແບບນີ້ ນີ້ແຫຼະເພິ່ນເວົ້າວ່າມິດຕະພາບເນາະ ມິດຕະພາບນີ້ພີ່ນ້ອງ ຜູ້ນີ້ແຮງລຳມ່ວນ ເພິ່ນວ່າ ເຂົ້າແຕ່ແຂ້ວແອວກໍຍັງໜຸ່ມເນາະ ເພິ່ນວ່າ ໂອ້ຍ ແມ່ນີ້ຍັງຮ້ອງເພງຢູ່ນີ້ ຍັງຖືວ່າສຸດຍອດຢູ່ໄດ໋ນີ້ ເພິ່ນວ່າ ສຽງເພິ່ນລຳ ເພິ່ນລຳກໍເພງລາວພີ່ນ້ອງ ມີແຕ່ເພງລາວໆ ລຳ ໂອ້ຍ ມ່ວນໆ ບໍ່ຊ່າງຊິວ່າເລີຍພີ່ນ້ອງເອີຍ. ໂອ້ ລູກຄໍເປັນລູກຄໍເນາະ ຢາກໃຫ້ຟັງສຽງສົດໆເພິ່ນນະ ແຕ່ວ່າມັນຢ້ານຕິດລິຂະສິດເນາະພີ່ນ້ອງເນາະ ກໍເລີຍວ່າເອົາຟັງສຽງບຸນສົ່ງໄປນີ້ລະພີ່ນ້ອງ. ສຽງພິນສຽງແຄນເພິ່ນນີ້ກໍບໍ່ທຳມະດາ ສຽງເພິ່ນຮ້ອງນີ້ກໍໂຕ ຢາກຄືນັກຮ້ອງມາເອງເລີຍພີ່ນ້ອງເອີຍ. ນີ້ໄດ້ຕິບມາອີກແລ້ວພີ່ນ້ອງ ນີ້ໆໆ ໃຫ້ມາອີກແລ້ວເນາະ ຜູ້ໃຫຍ່ໃຈດີເພິ່ນໃຫ້ມາອີກແລ້ວ 100,000 ຢືນຢູ່ຫັ້ນກໍ ໂອ້ຍ ພີ່ນ້ອງປະທັບໃຈຫຼາຍ ຂອບອົກຂອບໃຈເພິ່ນຫຼາຍໆ ທີ່ອຸປະຖຳຄ້ຳຊູເນາະ ເປັນງານນ້ອຍງານໃຫຍ່ເພິ່ນກໍເອີ້ນຫາ ເອີ້ນໃຫ້ມາຮ່ວມງານນຳຕະຫຼອດ ເພາະວ່າເພິ່ນວ່າ ໂອ້ຍ ບຸນສົ່ງມາເດີ ມາເດີ ຢູ່ບ້ານເມືອງກະລາເຮົາຊິມີງານອີກແລ້ວ ເພິ່ນວ່າ ຖ້າມີງານບາງ ທາງບ້ານນາກະລານີ້ ເພິ່ນກໍຕ້ອງໂທໃຫ້ໄປຮ່ວມຮັບປະທານອາຫານນຳເພິ່ນ ສາມັກຄີກັນເນາະ ຮັບປະທານອາຫານສາມັກຄີ ເພິ່ນ ອາຫານການກິນກໍມີແຕ່ອາຫານລາວໆ ພີ່ນ້ອງ. ນີ້ ໝົກປາຊິວນີ້ກໍແຊບໆເດີພີ່ນ້ອງເດີ ໝົກປາຊິວເດີ ແຊບແຮງ. ແລ້ວກໍມີປາຈ່ອມ ມີຕົ້ມເປັດ ມີຕົ້ມໄກ່ ມີຕົ້ມໝູ ໝູເພິ່ນນີ້ກໍແຊບໆ ແມ່ຍ່າເພັດກໍວ່າ ໂອ້ຍ ມາເດີ ມາເດີ ວ່າ ແລ້ວກໍມີຕົ້ມກົບທຳມະຊາດພີ່ນ້ອງ ກິນຕົ້ມໄກ່ກໍກິນແລ້ວກິນອີກພີ່ນ້ອງ ກິນຍາມໃດກໍແຊບຍາມນັ້ນ ກິນຍາມໃດກໍແຊບຍາມນັ້ນເນາະ ຕົວແຊບແຮງ ຮັບປະທານອາຫານກໍແຊບພີ່ນ້ອງ. ແມ່ຍ່າຫຼຽນວ່າ ໂອ້ ແຊບບໍ່ເຄີຍແຊບບໍ່ ເພິ່ນວ່າ ໂອ້ ແຊບຫຼາຍແຫຼະ ແມ່ຍ່າເພັດວ່າ ແຊບແຮງ ເພິ່ນວ່າ. ຕົ້ມໄກ່ ທາງແມ່ພອນກໍຈົນບໍ່ຢູ່ບໍ່ໄດ້ເຊົາ ເສີບຕະຫຼອດ ຢ້ານແຕ່ແຂກຄົນບໍ່ໄດ້ກິນບໍ່ອີ່ມເນາະ ເພິ່ນຊິເຊີເພິ່ນ ອາຫານເປັນການກິນເພິ່ນນີ້ສຸດຍອດເລີຍ ມີແຕ່ອາຫານພື້ນບ້ານ ມີແຕ່ອາຫານລາວໆ ແຕ່ວ່າ ໂອ້ ແມ່ເພັດເອົາອີກກ່ອນນາ ຕົ້ມໄກ່ຊະມາແຊບແທ້ ແມ່ເພັດວ່າ ເອົາແມ່ບຸນສົ່ງ ເອົາແມ່ບຸນສົ່ງ ເພິ່ນວ່າ ກິນນຳກັນ ໂອ້ຍ ໂສ ສົດເຂົ້າໄປອີກນະ. ໂອ້ຍ ແຊບເດ້ ອຳລຳເລີຍ. ຈັກໜ້ອຍຕົ້ມກົບມາອີກເດ້ນະພີ່ນ້ອງເອີຍ ຫຼັງຈາກຕົ້ມໄກ່ໄປແລ້ວ. ເຫັນແລ້ວກໍນ້ຳລາຍໄຫຼ. ອາຫານກໍແຊບ ບັນຍາກາດກໍດີ ຜູ້ນັ່ງເບິ່ງນັ່ງຊົມນີ້ກໍມ່ວນ ມ່ວນ ມ່ວນນຳເພິ່ນພີ່ນ້ອງ. ເພິ່ນພາສ້າງກັນສ້າງສັນແບບມີຄວາມສາມັກຄີ ຄວາມມ່ວນຊື່ນ. ທັງເຮົາເຫັນຜູ້ໃຫຍ່ໃຈດີເດ້ພີ່ນ້ອງ ບໍ່ມີໂອກາດໄດ້ມາເຫັນ ຫຼືວ່າໄດ້ມາຮ່ວມຈຸເພິ່ນ. ພໍໄດ້ມາແລ້ວກໍ ໂອ້ ຮູ້ສຶກວ່າທ່ານຜູ້ໃຫຍ່ເພິ່ນມີແຕ່ຜູ້ໃຈດີ.